ໃນວັນທີ 14 ຫາ 16 ມັງກອນ 2026 ທີ່ຫ້ອງການສຶກສາທິການ ແລະ ກິລາເມືອງຫີນເຫີບ ແຂວງວຽງຈັນ ໄດ້ມີພິທີມອບຮັບທຶນການສຶກສາໃຫ້ແກ່ນັກຮຽນທຸກຍາກຂາດເຂີນ ໂດຍການເຂົ້າຮ່ວມຂອງທ່ານ ໂສພາ ຄຳມະນີວົງ ຮອງປະທານຄະນະກຳມະການປົກຄອງເມືອງຫີນເຫີບ, ທ່ານ ຄຳສອນ ຈັນທະລັງສີ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫີນເຫີບ, ມີທ່ານ ສັນນີ ປະທານມູນນິທິຮ່ວມໃຈສາທາລະນະກະລີ ພ້ອມດ້ວຍນັກຮຽນ, ຄູອາຈານເຂົ້າຮ່ວມ. ສຳລັບການມອບທຶນການສຶກສາໃຫ້ນັກຮຽນທຸກຍາກຂາດເຂີນໃນສົກຮຽນ 2025-2026 ລວມມີ 151 ທຶນ, ລວມມູນຄ່າ 183 ລ້ານກີບ. ໃນນັ້ນ ຊັ້ນປະຖົມສຶກສາ 51 ທຶນ, ຊັ້ນມັດທະຍົມສຶກສາຕອນຕົ້ນ 60 ທຶນ ແລະ ຊັ້ນມັດທະຍົມຕອນປາຍ 40 ທຶນ. ຫຼານດີໃຈຫຼາຍທີ່ໄດ້ຮັບທຶນນີ້ ແລະ ເປັນປີທີສາມ ມັນເປັນການດີ ເພາະນ້ອງເອົາມາຊ່ວຍໃນການຮ່ຳຮຽນ, ຊື້ອຸປະກອນຮ່ຳຮຽນ ແລະ ຖ້າບໍ່ມີທຶນນີ້ກໍຈະເຮັດໃຫ້ນ້ອງພົບກັບຄວາມລຳບາກອຸປະສັກຫຼາຍຢ່າງ ແລະ ນ້ອງກໍຂໍຂອບໃຈ. ນ້ອງເປັນນັກຮຽນເກັ່ງວິຊາເຄມີສາດ, ນ້ອງຮູ້ສຶກພາກພູມໃຈຫຼາຍທີ່ໄດ້ທຶນນີ້ມາເນາະ. ທີ່ຜ່ານມານ້ອງຕັ້ງໃຈຮຽນ, ແຂ່ງຂັນກັບໝູ່ໃນຫ້ອງຈົນສາມາດຍາດທຶນນີ້ມາໄດ້. ຍາກຢູ່ສົມຄວນ ເພາະວ່າມັນໄດ້ຈື່ສູດ ໄດ້ຫຼາຍຢ່າງຫັ້ນນະ, ແລ້ວນ້ອງກະຕັ້ງໃຈຮຽນມາຕັ້ງແຕ່ດົນຫັ້ນນະ ຈຶ່ງສາມາດທີ່ຍາດເອົາທຶນນີ້ໄດ້. ນ້ອງຊິຕັ້ງໃຈຮຽນເພື່ອປີໜ້ານ້ອງຊິໄດ້ທຶນໂຕນີ້ອີກ. ສຸດທ້າຍນີ້ນ້ອງຂໍຂອບໃຈມູນນິທິຮ່ວມໃຈ. ພ້ອມນັ້ນ ທາງເມືອງຍັງໄດ້ຮັບໂຕະຕັ່ງ ແລະ ອຸປະກອນຮັບໃຊ້ຫ້ອງການຫົກຊຸດ ແລະ ໂຕະນັກຮຽນຈຳນວນ 120 ຊຸດ, ລວມມູນຄ່າ 100 ລ້ານກວ່າກີບ. ຜ່ານມາທາງໂຮງຮຽນໄດ້ມີການຈັດການສອບເສັງຄັດເລືອກນັກຮຽນເກັ່ງ, ໂດຍໄດ້ມີການມອບທຶນ 48 ທຶນ, ລວມມູນຄ່າ 16 ລ້ານກວ່າກີບ ແລະ ໄດ້ຊ່ວຍເຫຼືອຄູດີເດັ່ນຈຳນວນສອງທຶນຕໍ່ສົກຮຽນ, ໂດຍອີງຕາມຜົນການສອບເສັງຂອງນັກຮຽນເກັ່ງຂັ້ນເມືອງ. ພ້ອມນັ້ນຍັງໄດ້ມີການສະໜັບສະໜູນການແຂ່ງຂັນກິລາ ແລະ ສິລະປະວັນນະຄະດີ ສຳລັບນັກຮຽນອະນຸບານ, ປະຖົມສຶກສາ ແລະ ມັດທະຍົມສຶກສາ 44 ລ້ານກວ່າກີບຕໍ່ສົກຮຽນ. ພາຍຫຼັງທີ່ພວກເຮົາໄດ້ຮັບທຶນຈາກໂຄງການດັ່ງກ່າວນີ້ ແລະ ແມ່ນເຮັດໃຫ້ວຽກງານການສຶກສາຢູ່ເມືອງຫີນເຫີບພວກເຮົານີ້ກໍດີຂຶ້ນເນາະ, ໂດຍສະເພາະກໍແມ່ນເວົ້າເລື່ອງອາຄານຮຽນເນາະ, ຫ້ອງຮຽນນີ້ແຫຼະ. ມາຮອດປັດຈຸບັນນີ້ພວກເຮົາໄດ້ຮັບຫ້ອງຮຽນນີ້ຈຳນວນຫ້າອາຄານຮຽນ, ກໍມີຫຼາຍຫ້ອງເນາະ, ເຊິ່ງສ້າງຄວາມສະດວກໃຫ້ແກ່ລູກຫຼານນັກຮຽນເຮົາເຂົ້າຮຽນ. ນອກຈາກນັ້ນກໍຍັງໄດ້ເອື້ອອຳນວຍອີກກ່ຽວກັບທຶນການສຶກສາໃຫ້ແກ່ນັກຮຽນທຸກຍາກ ນັບຕັ້ງແຕ່ຊັ້ນປະຖົມຈົນຮອດ ມ.ປາຍຫັ້ນແຫຼະ. ຂ້າພະເຈົ້າກໍຄິດວ່າ ຄັນບໍ່ມີໂຄງການດັ່ງກ່າວນີ້ມາອຸປະຖຳຄ້ຳຊູນີ້ ກໍຊິເຮັດໃຫ້ພວກເຮົານີ້ພົບຄວາມຫຍຸ້ງຍາກຢູ່ເນາະ ໃນການ ເອີ້ນວ່າປະຕິບັດແຜນພັດທະນາການສຶກສາ ໂດຍສະເພາະແມ່ນອັດຕາເຂົ້າຮຽນເນາະ ຫຼືວ່າອັດຕາປະລະ. ຍ້ອນເຫັນໄດ້ຄວາມສຳຄັນຂອງການສຶກສາ, ອາຄານຮຽນທີ່ຊຸດໂຊມ, ທາງມູນນິທິຮ່ວມໃຈສາທາລະນະກະລີໄດ້ມີການມອບທຶນສຳລັບການສ້ອມແປງ ມສ ຄອນແກ້ວ ຈຳນວນໜຶ່ງຫຼັງ, ປະກອບມີຫົກຫ້ອງຮຽນ, ພ້ອມດ້ວຍໂຕະຕັ່ງຄົບຊຸດ, ລວມມູນຄ່າຫຼາຍກວ່າ 700 ລ້ານກວ່າກີບ. ດ້ານປະຊາຊົນທົ່ວເຂດຄອນແກ້ວໄດ້ມີການປະກອບສ່ວນແຮງງານຈຳນວນ 673 ແຮງງານ, ເປັນເງິນ 134 ລ້ານກວ່າກີບ, ລວມທັງໝົດ 800 ລ້ານກວ່າກີບ. ການສ້ອມແປງເລີ່ມແຕ່ວັນທີ 25 ກັນຍາ 2025 ສຳເລັດໃນວັນທີ 29 ທັນວາ 2025, ລວມມູນຄ່າການຊ່ວຍເຫຼືອໃນສົກຮຽນ 2025-2026 ແມ່ນ 931 ລ້ານກວ່າກີບ. ພ້ອມນີ້ມູນນິທິຮ່ວມໃຈສາທາລະນະກະລີຍັງໄດ້ມີການມອບທຶນການສຶກສາໃຫ້ກັບນັກຮຽນທຸກຍາກຂາດເຂີນ ຢູ່ສຶກສາເມືອງແກ້ວອຸດົມ ແຂວງວຽງຈັນ ຈຳນວນ 80 ທຶນ, ມອບລາງວັນຄູດີເດັ່ນ ພ້ອມທັງສະໜັບສະໜູນກິລາ, ສິລະປະ ລວມມູນຄ່າ 150 ລ້ານກີບຕື່ມອີກ.